ມີຫຼາຍໆຄົນຂໍຈອຍມາບອກວ່າ ຈອຍເຮັດແນວກິນອັນແກງໜໍ່ໄມ້ໃຫ້ເບິ່ງແດ່ ບໍ່ເຫັນເຈົ້າເຮັດແກງໜໍ່ໄມ້ດົນແລ້ວ ຢາກເຫັນເຈົ້າເຮັດແກງໜໍ່ໄມ້ ບໍ່ເຫັນດົນແລ້ວ ແບບເຈົ້າເຮັດຫຍັງຢູ່ ຄືບໍ່ຖ່າຍຄລິບອັນແກງໜໍ່ໄມ້ໃຫ້ເບິ່ງແດ່. ມື້ນີ້ຈອຍກໍຄືມາຕາມຄຳຂໍແລ້ວເດີທຸກຄົນ ເຊິ່ງມື້ນີ້ກໍເຮັດຄລິບແກງໜໍ່ໄມ້ຕາມຄຳຂໍທີ່ຫຼາຍໆຄົນຂໍມາ ຢາກເຫັນວ່າແກງໜໍ່ໄມ້ຢູ່ບ້ານຈອຍ ຈອຍແກງປົກກະຕິນີ້ໃສ່ອີ່ຫຍັງແດ່ ເຮັດແນວໃດແດ່. ມື້ນີ້ກໍຄືກຽມມາຮັບຊົມຄລິບເຕັມ ຮັບຊົມຄລິບຍາວນຳກັນເລີຍເດີທຸກຄົນ ວ່າເປັນຈັ່ງໃດ ກໍໄປເບິ່ງຄລິບເຕັມຄລິບຍາວນຳກັນເລີຍເດີ. ວ່າແລ້ວກໍໄປເບິ່ງຄລິບຍາວນຳກັນເລີຍ. ສະບາຍດີທຸກຄົນ ມື້ນີ້ຈອຍກໍຊິມາຣີວິວຕາມຄຳຂໍທີ່ຫຼາຍຄົນຢາກເຫັນຈອຍເຮັດແກງໜໍ່ໄມ້. ມື້ນີ້ຈອຍກໍຄືຢູ່ຖຽງນາຄືເກົ່າເດີ. ຕື່ນເຊົ້າມາມື້ແລກ ອັນແຕ່ເຊົ້າເລີຍ ຈອຍກໍຄືຕ້ອງເຂົ້າໄປໃນອັນປ່າໄປຫາໜໍ່ໄມ້ ຊຶ່ງຫາໜໍ່ໄມ້ມື້ນີ້ຈອຍກໍຄືຈະມາຫາໜໍ່ໄມ້ຫວານເດີທຸກຄົນ ເພາະວ່າໜໍ່ໄມ້ຫວານເປັນໜໍ່ໄມ້ທີ່ເຮັດກິນງ່າຍທີ່ສຸດຢູ່ໃນບ້ານຈອຍ ກໍຄືໜໍ່ໄມ້ຫວານນີ້ແຫຼະ ເຮັດກິນງ່າຍທີ່ສຸດນະ ຄືບໍ່ຈຳເປັນຕ້ອງຕົ້ມ ບໍ່ຈຳເປັນຕ້ອງໄປອັນຕົ້ມອັນດົນໃຫ້ມັນຈືດ ເຮົາສາມາດເອົາໄປແກງກິນໄດ້ເລີຍ ຫຼືວ່າເອົາໄປເຜົາກິນໄດ້ເລີຍ. ຖ້າມັນຫາອອກໃໝ່ໆນີ້ ໜໍ່ໄມ້ຫວານນີ້ກໍຄືສາມາດກິນດິບໄດ້ ແຕ່ວ່າອັນຕອນມັນສຸກມາແບບນີ້ ກິນດິບມັນກໍຈະບໍ່ແຊບປານໃດ ເຮົາກໍຄືຕ້ອງກິນສຸກຫັ້ນແຫຼະທຸກຄົນ ມັນຈະດີທີ່ສຸດເລີຍ. ໜໍ່ໄມ້ອັນນີ້ກໍຄືເປັນໜໍ່ໄມ້ທີ່ແບບ ໂອ້ໂຫ ຫາກິນຍາກຢູ່ເດີ ຢູ່ບ້ານຈອຍຕ້ອງປູກເອົາ ຄັນບໍ່ປູກນີ້ກໍຄືບໍ່ເກີດເດີ ໜໍ່ໄມ້ຫວານ. ຖ້າເປັນໜໍ່ໄມ້ຮົກແບບທຳມະຊາດນີ້ ເຮົາບໍ່ຕ້ອງປູກ ມັນກໍອອກຕາມປ່າຕາມພູເຂົາ ຄືມີຫຼາຍແຮງ. ຍາມນີ້ມັນກໍຄືແບບສູງໝົດແລ້ວ ມັນອອກພ້ອມໜໍ່ໄມ້ຮົກ ອັນອອກພ້ອມໜໍ່ໄມ້ຮົກຫຶ່ນເດ້ທຸກຄົນ ໜໍ່ໄມ້ຮົກແບບວ່າທີ່ຕົ້ມໃຫ້ມັນຈືດອີ່ຫຍັງປະມານນີ້. ອັນນີ້ກໍຄືຈະເປັນໜໍ່ໄມ້ຮົກຫວານ ໜໍ່ໄມ້ນີ້ເຮົາຕ້ອງປູກເອົາ ກໍຄືໂຄດແຊບໂຄດຫວານເລີຍແຫຼະທຸກຄົນ. ຈອຍກໍຄືຕື່ນມາແລ້ວກໍຄືມາຫາໜໍ່ ຫາໜໍ່ເຮັດແນວກິນຕອນເຊົ້າຕອນສວຍອີ່ຫຍັງປະມານນີ້ນະ ເຮັດເອງກິນເອງເດ້ ເພາະວ່າຢູ່ໃນນາຢູ່ໃນສວນຄົນດຽວ ພໍ່ແມ່ກໍຄືແບບເຂົາກໍໄປວຽກຂອງເຂົາ ຈອຍກໍເຮັດກິນຄົນດຽວ. ຫຼັງຈາກຫາໜໍ່ໄມ້ມາໄດ້ແລ້ວ ຕໍ່ມາຈອຍກໍຄືມາເອົາໝາກອຶທຸກຄົນ ເອົາໝາກອຶຈະໄປແກງໃສ່ໜໍ່ໄມ້ນີ້ແຫຼະ ກໍຄືຈະເປັນໝາກອຶຢູ່ໃນສວນ ໝາກອຶທີ່ເຮົາປູກເອງເລີຍ. ຍາມນີ້ກໍກຳລັງເປັນໝາກ ໝາກອ່ອນໆ ງາມໆ ແບບນີ້ເລີຍເດ້ ໝາກອຶນະ. ອັນນີ້ໝາກໃຫຍ່ແຮງທຸກຄົນ ໝາກໃຫຍ່ນີ້ກໍຄືຍັງອ່ອນແຮງເດ້ ຄັນວ່າໝາກໃຫຍ່ຈັ່ງຊີ້ ແຕ່ຈັບເບິ່ງມັນຍັງອ່ອນໆເດ້ ພໍດີແບບວ່າພໍດີກິນນະ ວ່າອ່ອນກໍຊິບໍ່ອ່ອນແຮງແລ້ວແຫຼະ ເພາະວ່າເປັນແບບນີ້ກໍພໍດີກິນ ພໍດີແກງແບບນີ້. ກໍຄືມາເອົາໝາກອຶມາ ມື້ນີ້ຕື່ນເຊົ້າມາ ມາເລາະຫັກສາລີຢູ່ໃນສວນຖຽງນາເດ້ທຸກຄົນ ບັນຍາກາດໂຄດດີເລີຍ. ຫຼັງຈາກເອົາໝາກອຶມາໄດ້ແລ້ວ ຕໍ່ມາກໍຄືມາເລາະຫາເອົາຢານາງ ຢານາງທີ່ເຮົາປູກໄວ້ ອັນຢານາງນີ້ກໍຄືປູກຄືກັນເດີ ຢູ່ບ້ານຈອຍຢານາງມັນຄືບໍ່ໄດ້ອອກເອງເດ້ທຸກຄົນ ເຮົາຕ້ອງປູກເອົາ ແມ່ນເຮົາບໍ່ປູກກໍຄືຈະບໍ່ອອກເດ້. ອັນນີ້ກໍຄືຈະເປັນໃບຢານາງ ຈອຍເຫັນຄົນໄທບອກວ່າຢານາງຢູ່ບ້ານອັນເຂົາບໍ່ໄດ້ປູກ ແຕ່ວ່າບ້ານຈອຍກໍຄືໄດ້ປູກເອົາເດີ ຈັ່ງມີ. ຫຼັງຈາກນີ້ຕໍ່ມາກໍຄືມາເອົາຜັກເໝັນທຸກຄົນ ຜັກເໝັນນີ້ກໍຄື ອັນນີ້ເຮົາກໍປູກເອົາ ປູກເອົາຢູ່ໃນນາເດ້. ອັນຜັກເໝັນນີ້ ຄັນເຮົາບໍ່ປູກກໍໄດ້ ມັນຢູ່ໃນປ່າມັນກໍມີຄືກັນ ແຕ່ວ່າເຮົາຢາກສະດວກສະບາຍ ບໍ່ຕ້ອງໄປເອົາຢູ່ໃນປ່າ ກໍຄືເອົາມາປູກໄດ້ເລີຍທຸກຄົນ. ອັນນີ້ຄືຈະເປັນຜັກເໝັນເດີ ຜັກເໝັນກໍຄືໂຄດງາມ ມັນປົ່ງຕະຫຼອດເລີຍທຸກຄົນ ເພາະວ່າເຮົາເກັບກິນຕະຫຼອດ. ຄັນເຮົາບໍ່ເກັບນີ້ມັນກໍຄືຈະບໍ່ຄ່ອຍປົ່ງເດີ ຜັກເໝັນນີ້ ຄັນເຮົາເກັບມັນແຮ່ງປົ່ງຕະຫຼອດເລີຍນະ. ມັນຄ້າຍກັບຜັກກູດ ຜັກກູດຄືກັນ ຄັນເຮົາເດັດຕະຫຼອດມັນກໍປົ່ງຕະຫຼອດ ຄັນເຮົາບໍ່ເດັດມັນກໍບໍ່ປົ່ງ. ດຽວມື້ນີ້ໜ້າຊິຖ່າຍຄລິບຜັກກູດໃຫ້ເບິ່ງແດ່. ຫຼັງຈາກໄດ້ຜັກເໝັນມາແລ້ວ ຕໍ່ມາກໍຄືມາເລາະຫາເອົາຄຸດຂ່າ ເອົາຂ່າອ່ອນ ເອົາຫົວຂ່າໄປໃສ່ແກງໜໍ່ໄມ້ເດ້ທຸກຄົນ. ນີ້ກໍຄືຈະເປັນເຄື່ອງປຸງທີ່ຈອຍຈະເອົາໄປປຸງໃສ່ໃນແກງໜໍ່ໄມ້ ຈອຍກໍເລາະເອົາໃຫ້ທຸກຄົນເບິ່ງແບບນີ້ແຫຼະ. ຫຼັງຈາກໄດ້ມາແລ້ວ ຈອຍກໍຕໍ່ມາປອກໜໍ່ກຽມຊິແກງທຸກຄົນເນາະ. ຈອຍກໍເອົາມາແກງແຕ່ສະເພາະສອງດວງ ເພາະວ່າແກງກິນຄົນດຽວ ແຕ່ສ່ວນທີ່ເຫຼືອກໍແບ່ງໃຫ້ພໍ່ໃຫ້ແມ່ຢູ່ໃນນາ ເພາະວ່າອັນນີ້ຈອຍເອົາມາກຽມຈະໄປແຕ່ງກິນຢູ່ໃນສວນຕອນສວຍເດີ. ໜໍ່ໄມ້ນີ້ອັນຈອຍຫາມາໄດ້ຫຼາຍແລ້ວ ຈອຍກໍມາແບ່ງໃຫ້ພໍ່ແມ່ຢູ່ໃນນາ ເຂົາເຈົ້າເຮັດກິນຢູ່ໃນນາ ສ່ວນຈອຍກໍຊິເອົາໄປກິນຢູ່ໃນສວນ. ອັນນີ້ຄືຈະເປັນໜໍ່ໄມ້ຫວານເດີທຸກຄົນ ເຮັດກິນໂຄດງ່າຍເລີຍແຫຼະ ຫາກິນຍາກອີກ. ຫຼັງຈາກອັນຕໍ່ມາ ມາຮອດສວນແລ້ວທຸກຄົນ ມາຈະກິນເຂົ້າສວຍ ຈອຍກໍຄືມາອັນຫາເກັບເອົາຜັກຫອມອີກເທື່ອໜຶ່ງ. ຜັກຫອມທີ່ເຮົາຈະໄປໃສ່ແກງໜໍ່ນະ ກໍຄືຈະເປັນຜັກຫອມ ອັນນີ້ບໍ່ແມ່ນຜັກຫອມທີ່ເຮົາປູກເດີ ອັນນີ້ຈະເປັນຜັກແປ້ນທຸກຄົນ. ຜັກແປ້ນນີ້ເຮົາກໍຄືຫາເອົາຢູ່ຕາມສວນເລີຍ ມັນອອກຕາມສວນ ຄືມີຫຼາຍແຮງເລີຍ ຜັກແປ້ນເດີ. ອັນນີ້ຈະເອີ້ນມັນຜັກແປ້ນ ຜັກແປ້ນນີ້ກໍຄືໄອ້ຫອມແຮງ ເອົາໃສ່ແກງໜໍ່ໄມ້. ຢູ່ບ້ານຈອຍແກງໜໍ່ໄມ້ຈະບໍ່ມີແຕ່ຜັກຂະແຍງເດີທຸກຄົນ ຜັກຂະແຍງກໍບໍ່ມີຄືກັນ. ອັນຢູ່ບ້ານຈອຍຕ້ອງເອົາມາປູກເບາະ ມັນຈັ່ງຈະມີ. ຢູ່ບ້ານຈອຍບໍ່ມີເດ້ຜັກຂະແຍງ. ຕໍ່ມາກໍເລາະຫາເອົາໝາກແຂ້ງທຸກຄົນ ໝາກແຂ້ງກໍຢູ່ໃນສວນ ເອົາອັນຖາງສວນ ນ ມັນເຫັນວ່າໝາກມັນງາມ ເຮົາກໍຈົ່ງໄວ້, ໂຕໃດທີ່ໝາກມັນບໍ່ງາມ ເຮົາກໍຕັດຖິ້ມ. ຕົ້ນໝາກແຂ້ງຢູ່ໃນສວນ ເຮົາບໍ່ໄດ້ປູກເລີຍເດ້ ມັນອອກເອງ. ຢູ່ບ້ານເຮົາມັນບໍ່ມີຕະຫຼາດແດ່ ຢາກກິນຫຍັງກໍຄືຕ້ອງເຂົ້າປ່າ ເຂົ້າຫາແນວກິນແບບນີ້ແຫຼະທຸກຄົນ. ຫຼັງຈາກໄດ້ມາແລ້ວ ຈອຍກໍຄືມາລ້າງນ້ຳເລີຍ, ນ້ຳນີ້ກໍຄືຈະເປັນນ້ຳຫ້ວຍເດີ. ເຮົາເອົາສາຍນ້ຳ ເອົາທໍ່ນ້ຳນີ້ໄປຕໍ່ຢູ່ໃນຫ້ວຍ ແລ້ວກໍມາປ່ອຍຢູ່ໃນຖຽງ ມາປ່ອຍຢູ່ໃນໜອງເລີຍທຸກຄົນ. ປ່ອຍຢູ່ໃນໜອງທີ່ພັກຢູ່ໃນຖຽງສະໜຳຂອງເຮົາ. ຢູ່ໃນຖຽງສະໜຳກໍຄືສະບາຍ ຄືຈັ່ງຢູ່ນາທຸກຄົນ. ສັນຍານກໍບາດມາບາດບໍ່ມາ ແຕ່ວ່າໄຟຟ້າບໍ່ມີ ໃຊ້ໂຊລາເຊວເອົາ. ໂຊລາເຊວກໍໃຊ້ແຕ່ຕອນກາງຄືນເດ້. ຊາກແບັດໂທລະສັບເຮົາກໍໃສ່ພາວເວີແບັງ. ຫຼັງຈາກນີ້ຕໍ່ມາເຮົາກໍຄືມາຊອຍໜໍ່ອີກເທື່ອໜຶ່ງທຸກຄົນ, ກຽມຊິແກງແລ້ວ. ອັນນີ້ຄືຈະເປັນໜໍ່ ແລ້ວຈອຍກໍຈະເອົາໝາກອຶໃສ່ອີກໝາກໜຶ່ງເດີທຸກຄົນ. ນີ້ເຮົາມາຊອຍກຽມຊິໄປລ້າງ ວ່າເຮົາຊິແກງເດ້. ອັນນີ້ຄືຈະເປັນໜໍ່ໄມ້ ໂອ້ໂຫ ທຸກຄົນ ໜໍ່ໄມ້ຫວານ. ມີຫຼາຍຄົນຖາມຈອຍວ່າ ສາມາດຝາກໃຫ້ໄດ້ບໍ່? ຢາກໄດ້ມາປູກໜໍ່ໄມ້ຫວານ ມັນຫວານແບບໃດ? ມັນກິນງ່າຍຂະໜາດນັ້ນເລີຍບໍ່? ນີ້ຈອຍກໍຄືບໍ່ສາມາດຝາກໃຫ້ໄດ້. ບໍ່ຮູ້ວ່າຊິໄປຝາກໃຫ້ຈັ່ງໃດ ມັນກວ່າຊິເຂົ້າໃນເມືອງໄດ້ບໍ່ແມ່ນເລື່ອງງ່າຍໆ. ອີກຢ່າງກໍຄືແບບເອົາໄປຝາກຍາກແມທຸກຄົນ. ຫຼັງຈາກຊອຍໜໍ່ໝົດແລ້ວ ກໍຕໍ່ມາຊອຍໝາກອຶເລີຍທຸກຄົນ. ໝາກອຶກໍແມ່ນໝາກອຶອ່ອນ ພໍດີກິນ ພໍດີແກງແມທຸກຄົນ. ຫຼັງຈາກນີ້ຕໍ່ມາກໍຄືລ້າງນ້ຳ. ອັນທີ່ເຫັນທາງໜ້າກໍຄືຈະເປັນຄອກໝູເດີ. ມື້ນີ້ຈອຍກໍມາສວນ ມາສວນຊຸມື້. ຊ່ວງນີ້ແມ່ເຮົາກໍໄປກ່ຽວເຂົ້າເຂົາເຈົ້າ, ສ່ວນຈອຍກໍຄືມາສວນ ມາເຝົ້າແຕ່ສັດລ້ຽງຢູ່ໃນສວນ, ເພາະວ່າຍາມນີ້ແຫຼະ ຄັນເຮົາບໍ່ເຝົ້າມັນມັກອອກໄປນາແມທຸກຄົນ ໂຕສັດລ້ຽງນະ, ເພາະວ່າລ້ຽງແບບປ່ອຍເດ້. ຫຼັງຈາກນີ້ຕໍ່ມາກໍຄືກຽມມາຍ່ອງໃບຢານາງທຸກຄົນ, ໃບຢານາງທີ່ຈອຍໄປເກັບມາ ແລະ ໃບຢານາງກໍຕ້ອງລ້າງນ້ຳກ່ອນ. ເຮົາກໍເອົານ້ຳທີ່ເຮົາກິນໄດ້ເດີ. ອັນນີ້ກໍຄືເປັນນ້ຳຫ້ວຍ ນ້ຳທີ່ເຮົາກິນໃນແຕ່ລະມື້ນະ, ເຮົາກິນ ເຮົາອາບ ເຮົາໃຊ້ທຸກຢ່າງເລີຍ. ນ້ຳຫ້ວຍນີ້ກໍຄືເຮົາກໍເອົາມາ ເອົານ້ຳຫ້ວຍນີ້ໃສ່ນ້ຳ ເຮົາຈະກິນ ເຮົາກໍຄືມາຍ່ອງ ຍ່ອງໃບຢານາງໃຫ້ມັນແບບເອົານ້ຳມັນທຸກຄົນ. ຫຼັງຈາກນີ້ເຮົາກໍຄືໄດ້ມາແລ້ວນ້ຳໃບຢານາງ. ໃບມັນເຮົາກໍເອົາຖິ້ມ. ຕໍ່ມາກໍຄືກຽມຊິແກງເລີຍ, ກຽມແກງເຮົາກໍຄືເອົາມາຖອກໃສ່ໝໍ້, ເອົາຢານາງຖອກໃສ່ໝໍ້ ແລ້ວກໍເອົາເກືອໃສ່ ແປ້ງນົວໃສ່, ຂາດປາແດກເລີຍ. ຢູ່ໃນສວນຈອຍບໍ່ໄດ້ເອົາປາແດກມາໄວ້ແມທຸກຄົນ. ຕໍ່ມາກໍເອົາຂ່າອ່ອນໃສ່, ເອົາຂ່າອ່ອນໃສ່ແລ້ວກໍຄືເອົາໝາກເຜັດໃສ່. ໝາກເຜັດກໍຄືຈະເປັນໝາກເຜັດທີ່ເຮົາປູກເດີ. ໝາກເຜັດເຮົາບໍ່ປູກມັນກໍບໍ່ມີເດ້, ເຮົາຕ້ອງປູກເອົາເດີ. ຫຼັງຈາກນີ້ກໍປົກເອົາໄວ້ທຸກຄົນ. ແລ້ວຕໍ່ມາກໍຄືມາດັງໄຟ. ໂຕແມວນີ້ກໍໄວ້ຢູ່ໃນສະໜຳເດີທຸກຄົນ, ເພາະວ່າມາຮອດໃນຖຽງສະໜຳແຕ່ລະມື້ແລ້ວມັນກໍມາຫາເລີຍ. ຄັນເຮົາບໍ່ຢູ່ນີ້ມັນກໍໄປຢູ່ແຕ່ໃນປ່າ, ຄັນວ່າມື້ໃດເຮົາມານອນນີ້ມັນກໍ ມັນມານອນເຝົ້າ. ຄັນມື້ໃດເຮົາບໍ່ນອນຢູ່ນີ້ມັນກໍຄືໄປຢູ່ໃນປ່າ. ພໍກັບມາມັນຮູ້ວ່າເຮົາມາມື້ເຊົ້າ ມັນກໍມາຫາເຮົາ, ເຮົາກໍເອົາເຂົ້າເອົາແນວກິນໃຫ້ມັນກິນ. ແຕ່ວ່າສ່ວນຫຼາຍໂຕແມວຢູ່ບ້ານຈອຍກໍຈະກິນແຕ່ເຂົ້າເດີທຸກຄົນ. ແນວກິນມັນກໍຫາກິນຕາມປ່າ, ກິນໂຕໜູ ກິນໂຕສັດປ່າໄປນັ້ນແຫຼະ. ຫຼັງຈາກຄ້າງໝໍ້ແລ້ວ ຕໍ່ມາກໍເອົາໜໍ່ໄມ້ໃສ່ທຸກຄົນ. ໜໍ່ໄມ້ນີ້ໃສ່ເລີຍ ຈະເປັນໜໍ່ໄມ້ຫວານເດີທຸກຄົນ. ແບບນີ້ແຫຼະ ເຮົາບໍ່ຕ້ອງຕົ້ມເລີຍ, ສາມາດແກງກິນໄດ້ເລີຍ. ມັນສຸກແລ້ວກໍກິນໄດ້. ຕໍ່ມາກໍເອົາໃບຂີງໃສ່ນຳທຸກຄົນ ໃຫ້ມັນຫອມ. ເອົາໃບຂີງໃສ່ ແລ້ວກໍຕົ້ມໄປດົນສັກພັກໜຶ່ງ ມັນກໍເລີ່ມຟົດ ແລ້ວກໍເອົາໝາກອຶໃສ່. ບັດນີ້ໝໍ້ກໍໝໍ້ໜ້ອຍແຮງ ແຕ່ວ່າແນວກິນເຮົາຄືວ່າຫຼາຍຄັກເລີຍທຸກຄົນ. ເອົາໝາກອຶໃສ່ ແລ້ວກໍເອົາເໜັ້ນມັນລົງໃຫ້ນ້ຳຖ້ວມ ແລ້ວກໍເອົາໝາກແຂ້ງໃສ່, ໝາກແຂ້ງທີ່ຈອຍໄປເລາະຫາເກັບມານັ້ນແຫຼະ. ປົກກະຕິໝາກແຂ້ງຈະໃສ່ເທິງພວດ, ຈອຍກໍຄືປິດເອົາໃສ່ ມັນຈະໄດ້ງ່າຍກວ່າ ກິນກໍສະດວກສະບາຍ. ໝາກແຂ້ງກໍຄືຈະເປັນແບບນີ້ທຸກຄົນ. ຢູ່ບ້ານເຮົາແບບນີ້ແຫຼະ ຢາກກິນຫຍັງກໍຄືຕ້ອງເຂົ້າປ່າຕາມ ຫາກິນຕາມພູເຂົາເທົ່າ ດຸໝັ່ນນີ້ ເຮົາກໍຄືບໍ່ອົດຕາຍດອກ. ແລ້ວຕໍ່ມາມັນຟົດດົນໄປສັກພັກໜຶ່ງ ກໍເອົາຜັກແປນໃສ່, ຜັກແປນທີ່ຈອຍໄປເກັບມາແຫຼະທຸກຄົນ. ເອົາຜັກແປນໃສ່ ແລ້ວຕໍ່ມາກໍຄືເອົາຜັກເໝັນໃສ່. ຜັກເໝັນນີ້ກໍຄືຈະເປັນ ຢູ່ໄທຈະເອີ້ນມັນຜັກຂະຫັ້ນບໍ? ຢູ່ບ້ານຈອຍເອີ້ນມັນຜັກເໝັນເດີ. ກິນແລ້ວປາກກະເໝັນເໝັນ. ຖ້າຈະໄປໃນເມືອງຈອຍບໍ່ຄ່ອຍກິນດອກຜັກເໝັນນີ້ ມັນປາກເໝັນແທ້. ຫຼັງຈາກນີ້ເຮົາກໍຕົ້ມເອົາໄວ້ທຸກຄົນນະ ແບບວ່າແກງໄວ້ດົນສັກພັກໜຶ່ງ ເບິ່ງມັນຈົນເຕັມໝໍ້ນະ. ກິນຜູ້ດຽວຊິກິນໝົດບໍ່ຈັກ ແລ້ວກໍຊີມເບິ່ງວ່າມັນຈອບຫຼືວ່າບໍ່ຈອບທຸກຄົນ. ແຕ່ວ່າຊີມເບິ່ງມັນກໍຄືແນວອື່ນກໍຄືຈອບໝົດແຫຼະ ແຕ່ວ່າຂາດແຕ່ປາແດກເທົ່ານັ້ນ ກໍຄືບໍ່ແຊບປານໃດ ເນື່ອງຈາກວ່າບໍ່ມີປາແດກເດີ. ອັນນີ້ເອົາຈິງເດີ ແກງໜໍ່ໄມ້ຢູ່ບ້ານຈອຍກໍຄືແນວວ່າແຫຼະ ບາງເທື່ອກໍປາແດກກໍແລ້ວກັບແບບຕົວເຮົານຳ. ບາງຄົນນີ້ກໍຄຳປາແດກນີ້ກໍແບບຄຳຂອງດອງນູ້ນນີ້ນັ້ນ ກໍບໍ່ສາມາດກິນໄດ້ ກໍບໍ່ໃສ່. ແລ້ວອີກຢ່າງໜຶ່ງ ບາງເທື່ອນີ້ມັນກໍບໍ່ມີ ເຮົາທ່ຽວບໍ່ໃສ່ເດ້ທຸກຄົນ. ຫຼັງຈາກນີ້ມັນແລ້ວແລ້ວ ຕໍ່ມາກໍຕັກໃສ່ໃນຖ້ວຍ ກຽມກິນເຂົ້າມື້ສວຍເລີຍທຸກຄົນ. ແນວກິນຂອງຈອຍກໍຄືແຄ່ນີ້ ແຈ່ວຈອຍກໍເຮັດເອົາໄວ້ກ່ອນໜ້ານີ້ແລ້ວເດີທຸກຄົນ. ນີ້ກໍເຮັດແຈ່ວກັບແກງໜໍ່ໄມ້ ເຮັດເອງກິນເອງກໍຄືແຊບ. ຜູ້ໃດທີ່ມັກເບິ່ງຄລິບອັນທີ່ຈອຍເຮັດກິນແນວນີ້ ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ຈອຍແດ່ເດີ. ແລ້ວສຳລັບຄລິບໂຕນີ້ຈອຍກໍຄືຈະໄດ້ຂໍຈົບສ່ຳນີ້ແລ້ວ. ຝາກທຸກຄົນອັນຕິດຕາມໃຫ້ຈອຍແດ່ເດີ ເພື່ອເບິ່ງຄລິບຕໍ່ໄປ. ວ່າແລ້ວກໍໄປ ພົບກັນໃໝ່ຄລິບໜ້າເດີທຸກຄົນ. ບາຍບາຍ ພົບກັນໃໝ່ຄລິບໜ້າເດີ.